ໄມ້ 48 ນີ້ ຂາດຢູ່ 30 ໂຕ ແລ້ວກະໄມ້ 5 ຄູນ 10 ຂາດຢູ່ສີ່ໂຕ ໄມ້ແປ້ນຂາດຢູ່ 15 ແຜ່ນ. ນີ້ກະຫຼາຍເຕີບເດ້ນີ້. ແມ່ນ. ຫຼາຍເຕີບເດ້ພີ່ນ້ອງເອີຍ ນີ້ກໍໄດ້ເນາະ. ອັນບັນດົງບັນໄດນີ້ກໍເພື່ອໄດ້ນ້ອຍເນາະ. ເພື່ອແລ້ວ. ລູກທັງແມ່ທັງລູກມັນເນາະ. ບໍ່ໄດ້ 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 ຍັງບໍ່ ໄດ້ຕ່າງຫາກເດ້. ຮະ? ໄມ້ຕົວໃຫຍ່ນີ້ ໄມ້ຫຍັງ? ໄມ້ຫຍັງຈະພວກອັນນັ້ນນະ? ນີ້ຕົວນີ້ນີ້. ນີ້ພວກອັນນີ້ ເຫຼືອສ່ຳນີ້ແລ້ວນີ້ ມັນເທຍັງໄດ້ອັນນີ້. ເບິດຕົວນີ້ບໍ່ ຕົວໃຫຍ່ນະ? ເບິດແລ້ວບໍ່? ເຫຼືອສ່ຳນັ້ນແຫຼະ ເຫຼືອເຄິ່ງໂຕຫັ້ນແຫຼະ. ເຫຼືອເທົ່າເຄິ່ງໂຕນະ. ກະເທີນອີກເນາະ. ພໍດີກະເທີນອີກຕິ. ເບິດແລ້ວໄມ້ໃຫຍ່ເນາະ. ເບິດແລ້ວໄດ໋. ເຫຼືອແຕ່ຂາວກັບໄມ້ 48 ແລ້ວດຽວນີ້ ກັບໄມ້ປັນລົມຫັ້ນແຫຼະ. ເອົາເພື່ອແມ່ຊະອ້າຍ ໃຫ້ມັນແລ້ວບາດດຽວໂລດນະ. ຊິໄດ້ມາບາດດຽວເລີຍຫັ້ນນະ. ຄາຈິ້ມແຂ້ວຢູ່ ຖາມຢູ່. ບັກຖົ່ວຄາແຂ້ວບໍ່? ບັກຖົ່ວຄາແຂ້ວ. ຄົນໜຸ່ມ ກິນໝາກບວບກໍ ຫຶ ມັນເປັນແນວໃດ? ໃສ ຄືສັ່ນແທ້? ອ່ານອອກຢູ່ບໍ່? ໄມ້ 48 30 ໂຕ ຍາວ 4 ແມັດ. ໄມ້ 48 30 ໂຕ 30 ໂຕ ຍາວ 4 ແມັດ. ໄມ້ 5 ຄູນ 10 ສີ່ໂຕ ຍາວ 5 ແມັດ. 5 ຄູນ 10 ແມ່ນ ຍາວ 5 ແມັດເນາະ. ສີ່ໂຕ ຍາວ 5 ແມັດ. ຕ້ອງການສີ່ໂຕ ຍາວ 5 ແມັດ. ໂດຍ ດຽວອ່ານບໍ່ຖືກໂຕ. ມັນກໍແປ້ນປູ 15 ແຜ່ນ. ແປ້ນປູ 15 ແຜ່ນ. ໂດຍ. ຖືວ່າໄດ້ເພື່ອໄວ້ແລ້ວບໍ່? ລວບລວມເບິດແລ້ວເນາະ. ໄດ້ນັບເອົາແລ້ວ ນັບເປັນແຜ່ນແລ້ວ. ມີຊິເພື່ອແຜ່ນໜຶ່ງບໍ່? ໄມ້ແປ້ນ ໄມ້ 48 30 ໂຕ. ລອບກ່ອນເຮົາສັ່ງເທົ່າໃດເກາະ? ລອບກ່ອນ 20 ປາຍ 26 ບໍ່? 25 ບໍ່? 48 25 ໂຕ. 25 ໂຕ. ລອບກ່ອນນັ້ນນະ. ປົກກະຕິອັນນີ້ມັນກໍຊ່ອງລະຫົກໂຕໃນພຸ້ນນະ. ຫົກສີ່ ອັນນະ ຫົກສີ່ 24 ໂຕເນາະ ເຮົາໄດ້ໄປ 25. ໂດຍ. ແຕ່ເຮົາບໍ່ທັນໄດ້ໂຕອັນລະຫ້າລູກຕິ່ງ ແລ້ວກະໂຕອັນເຮັດໄມ້ອັນນີ້ ໄມ້ລະແນງມານີ້. ແລ້ວກໍມານີ້ຕື່ມໄດ້ໂຕນີ້ອີກໄດ້ນີ້ ເຂົາເຈົ້າຊິເປັນລູກຕິ່ງເດ້. ບັດນີ້ຊິເປັນແອ້ມຫຼືເປັນຫຍັງກໍມາໄລ່ໃສ່ເລີຍ. ໂດຍ. ເພາະວ່າທາງປະຕູນວ່າຊິເອົາເຕັມ ແອ້ມໃຫ້ເຕັມພັງໜຶ່ງ ພໍໄດ້ກັນແສງຕາເວັນສ່ອງຍາມເຊົ້າໆ. ນັ້ນແຫຼະ ກໍໃຫ້ໃກ້ຄຽງທີ່ສຸດແຫຼະ ຖ້າວ່າເຫຼືອນິກໆໜ້ອຍໆກໍບໍ່ເປັນຫຍັງດອກ ເຜື່ອໄວ້ ເຮົາຈັ່ງບໍ່ໄດ້ສັ່ງຫຍັງອີກຫຼາຍ. ກະເທີນເນາະ ໄປສັ່ງມາ. ແມ່ນ ສັ່ງມັນພໍດີກະເທີນນະ ຄຳວ່ານັ້ນກໍໃຫ້ເຫຼືອຈັກເສັ້ນຈັກໃດກໍບໍ່ເປັນຫຍັງ. ເອົາ ພໍດີລາຍການບ່າວຕູນຊິສັ່ງໄມ້ເພີ່ມພີ່ນ້ອງ ເພາະວ່າທາງອ້າຍລາວວ່າມັນບໍ່ພໍລາວວ່າ ໄມ້ 48 ນີ້ ຂາດຢູ່ 30 ໂຕ ແລ້ວກະໄມ້ 5 ຄູນ 10 ຂາດຢູ່ສີ່ໂຕ ໄມ້ແປ້ນຂາດຢູ່ 15 ແຜ່ນ. ນີ້ກະຫຼາຍເຕີບເດ້ນີ້. ແມ່ນ. ຫຼາຍເຕີບເດ້ພີ່ນ້ອງເອີຍ ນີ້ກໍໄດ້ເນາະ. ເອົາ ບ່າວຕູນກໍຊິອອກໄປສັ່ງເອົາຢູ່ພຸ້ນແຫຼະ ຜູ້ເພິ່ນຮັບຜ່າໄມ້ ຫາໄມ້ມາໃຫ້ຫັ້ນແຫຼະພີ່ນ້ອງ. ກະມັນລາຄາມັນກະຊິຖືກແດ່ໜ້ອຍໜຶ່ງ ມັນກະຊິແຕກຕ່າງກັນກັບຢູ່ໃນຮ້ານຫັ້ນນະ. ຢູ່ໃນຮ້ານນີ້ສົມມຸດວ່າເພິ່ນເຂົ້າໄປພຸ້ນແລ້ວນີ້ຊິແພງກວ່ານີ້ອີກ ກໍຊິວ່ານີ້. ເຂົາກໍຂາຍກຳໄລເນາະ. ແມ່ນ ເພິ່ນກໍຂາຍກຳໄລຄືວ່າຫັ້ນແຫຼະ ແຕ່ວ່າຂາຍລາຄາຊ່ຳນັ້ນເພິ່ນກໍບໍ່ໄດ້ກຳໄລຄືວ່າຫັ້ນແຫຼະ. ພໍເຂົ້າໃຈຢູ່ການຄ້າການຂາຍ. ເອົາ ໃນສ່ວນໃດທີ່ເຮົາແບບວ່າໃຫ້ລົດຄ່າໃຊ້ຈ່າຍລົງມາ ເຮົາກໍຊິຫາເອົາທາງນັ້ນແຫຼະພີ່ນ້ອງເນາະ. ໂດຍ. ເພື່ອວ່າໃຫ້ມັນລົດຄ່າໃຊ້ຈ່າຍນີ້ແຫຼະ. ດຽວບ່າວຕູນອອກໄປຊິສັ່ງ ມີແຕ່ວ່າໃນລະຫວ່າງ ກະຍັງພໍມີເຮັດຢູ່ເດ້ເນາະ ຍັງໄດ້ຢູ່ເນາະ. ພວກໄມ້ພວກຫຍັງກໍຍັງໄດ້ຢູ່ພີ່ນ້ອງເອີຍ ພໍດີແຫຼະ. ໄມ້ 48 30 ໂຕ ຍາວ 4 ແມັດ ໄມ້ 5 ຄູນ 10 ສີ່ໂຕ ຍາວ 5 ແມັດ ໄມ້ແປ້ນປູ 15 ແຜ່ນ ຍາວ 4 ແມັດຄືເກົ່າເນາະ. ແມ່ນ. ໂອເຄ ນີ້ແຫຼະພີ່ນ້ອງເອີຍ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ. ສຳບາຍດີກັນຕອນຍາມບ່າຍໆແລ້ວປານນີ້ ມັນບໍ່ເຫັນຊອດຂີ້ເມກເນາະ. ກໍຈັ່ງວ່າປົກຄຸມດ້ວຍໝອກເມກໜາແທ້ມື້ນີ້ ຝົນຊິຕົກອີກແລ້ວ. ມັນກໍມິດໄປເນາະ. ແມ່ນ. ດຳທິດມາອີກແລ້ວ. ໂຕ ຈັກຊິວ່າຈັ່ງໃດ ມັນໂມງໂຕບໍ່ຖືກອັນນັ້ນ ດຽວ 9 ໂມງ ມັນແມ່ນຢູ່ບໍ່ນັ້ນ? ມັນຕື່ນສວຍ ເນາະ. ໂອ້ຍ ໃຜຕັ້ງນາລິກາໃຫ້ນະ? ຕາຍແລ້ວນັ້ນນີ້. ບໍ່ຖືກ ບໍ່ຖືກ. ເຈົ້າວ່າແຂນມຸງກັບລ້ານບໍ່ຈັກເຄີຍ. ເມື່ອຍ ນີ້ມັນກໍນອນອິນຫູມືນະ. ຄັກເດ້ນີ້ພີ່ນ້ອງ. ທ້ອງຫິວໄດ້ແບບນີ້. ອັນບັນດົງບັນໄດນີ້ກໍເພື່ອໄດ້ນ້ອຍເນາະ. ເພື່ອແລ້ວ. ລູກທັງແມ່ທັງລູກມັນເນາະ. ບໍ່ໄດ້ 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 ຍັງບໍ່ ໄດ້ຕ່າງຫາກເດ້. ຮະ? ໄມ້ຕົວໃຫຍ່ນີ້ ໄມ້ຫຍັງ ໄມ້ຫຍັງຈະພວກອັນນັ້ນນະ? ນີ້ຕົວນີ້ນີ້. ນີ້ພວກອັນນີ້ ເຫຼືອສ່ຳນີ້ແລ້ວນີ້ ມັນເທຍັງໄດ້ອັນນີ້. ເບິດຕົວນີ້ບໍ່ ຕົວໃຫຍ່ນະ? ເບິດແລ້ວບໍ່? ເຫຼືອສ່ຳນັ້ນແຫຼະ ເຫຼືອເຄິ່ງໂຕຫັ້ນແຫຼະ. ເຫຼືອເທົ່າເຄິ່ງໂຕນະ. ກະເທີນອີກເນາະ. ພໍດີກະເທີນອີກຕິ. ເບິດແລ້ວໄມ້ໃຫຍ່ເນາະ. ເບິດແລ້ວໄດ໋. ເຫຼືອແຕ່ຂາວກັບໄມ້ 48 ແລ້ວດຽວນີ້ ກັບໄມ້ປັນລົມຫັ້ນແຫຼະ. ເອົາເຜື່ອແມ່ຊະອ້າຍ ໃຫ້ມັນແລ້ວບາດດຽວໂລດນະ. ໄມ້ຕົວນີ້ຍັງເກາະແດ່ ເພີ່ມກໍໄດ້ເຂົ້າໄປອີກ. ເອົາໜາເທົ່າໃດກໍໄດ້ ບໍ່ຕິງບໍ່ຕູນ ເອົາໜາເທົ່າໃດ. ນີ້ຕົວນີ້ 12 ເດ້. ຕົວນີ້ 12 ບໍ່? ໄດ້ບໍ່? ໂອ້ໂຫ 12 ຜູ້ໃຫຍ່ ຮະ? ສອງ ສອງເຮືອນເບິດ 12 ໜຶ່ງໄມ້ລະເຮືອນ. ບໍ່ມີມັນໃຫຍ່ກວ່ານັ້ນ. ໜາ 12 ໜາ 12. ຕົວນີ້ຍາວຈັກແມັດ? ປະມານ 5 ແມັດບໍ່? ໄມ້ 5 ແມັດບໍ່ນີ້ນະ? 5 ແມັດ 5 ແມັດ ຄັນໄດ້ກໍເຖິງເນາະ. ຕົ້ນໜຶ່ງຕັດຄູ່ມັນ ແລ້ວຕົ້ນໜຶ່ງມາເຮັດອັນນາລູກມັນ. ລອງໄດ້ເບິ່ງ. ຄັນເອົາຕົວນີ້ເບິ່ງເດີ ມັນບໍ່ພໍ ມັນກະເທີນນີ້. ມັນຄັນເຈັດຂັ້ນ ກໍໄມ້ໜາ 12 ອີກສອງໂຕ. ສອງໂຕລະພໍ ຍາວ 5 ແມັດ. ຕົວນີ້ກໍເກັບໄວ້ເຮັດລູກມັນນີ້. ແມ່ນ ຕົວນີ້ລະໄວ້ເຮັດລູກມັນຊະ ກັບໂຕລຸ່ມນັ້ນໜ້ອຍໜຶ່ງ ຊິໄດ້ມາບາດດຽວເລີຍຫັ້ນນະ. ຄາจิ้ມແຂ້ວຢູ່ ຖາມຢູ່. ບັກຖົ່ວຄາແຂ້ວບໍ່? ບັກຖົ່ວຄາແຂ້ວ. ຄົນໜຸ່ມ ກິນໝາກບວບກໍຄາແຂ້ວ ກິນໝາກຖົ່ວກໍຄາແຂ້ວ. ເຮັດຄັນໄດ ບັນໄດເນາະ ຕົວນີ້ເນາະ. ເຮັດບັນໄດແມ່ມັນກັບລູກມັນຫັ້ນ. ໄມ້ 5 ຄູນ 12 ສອງໂຕ ຍາວ 5 ແມັດ. ແມ່ນ. ໂອເຄ. ໂຕເຮືອນລຸງພັນ ຕອນນັ້ນລຸງໜວດຊື້ມາ 60 ໂຕ ຍັງບໍ່ພໍນະ ມາຊື້ຕື່ມອີກ 20 ເນາະ. 80 ໂຕ. ບໍ່ ແມ່ນ. ຍັງບໍ່ໄດ້ບອກລຸງໜວດໄດ້ນີ້ ວ່າ ໄປເອົາໄມ້ນ້ອງພັນມາ ໄມ້ນ້ອງພອນມາເຮັດອັນນະ. ເຮັດອັນເສົານີ້ເດ້ ເສົາ. ອໍ ເສົາອັນວ່າອັນໂຕຄ້ຳຫຼັງຄາປົກຄຸມບັນໄດຫັ້ນບໍ່? ແມ່ນ ສອງໂຕ. ໄປສັ່ງພ້ອມກັບບ່າວຕູນນີ້ກໍໄດ້ ສັ່ງມາຄືນເພິ່ນ. ໂດຍ ເອົາ ແລ້ວກໍເຈົ້າກໍບອກນຳລາວເດີ. ໂດຍ ໂດຍ. ເອົາ ໂອເຄຊັ້ນເນາະ. ບັດແນມເບິ່ງຄືຈັ່ງວ່າໜ້ອຍໆເນາະ ບັດພໍສັ່ງເຮັດແລ້ວໂລດ ໂອ້ ມັນຫຼາຍແນວເຮັດເດ້. ທັງຄັນໄດ ທັງຫາລູກຕິ່ງ ທັງໄມ້ລະແນງມັນ. ຕົວນີ້ເຮົາກໍບໍ່ໄດ້ໄລ່ຕະກີ້ ເມື່ອເບິ່ງຫຼາຍ. ໂດຍ. ເຮົາຄິດວ່າຊິໃສ່ລູກຕິ່ງເນາະ ບັດນີ້ມັນມາເບິ່ງເຮືອນມັນຊິໄດ້ແອ້ມ ແຕ່ວ່າມັນໄລ່ຕື່ມໄປນີ້. ບໍ່ ເພາະວ່າ ບ່າວຕູນຊິບໍ່ເຮັດອັນນັ້ນໃສ່. ໂຕອັນວ່າໂຊຫັ້ນບໍ່? ໂຕໄມ້ລະແນງ ໂຕອັນທາງໜ້າເພິ່ນຫັ້ນບໍ່? ໂດຍ. ບໍ່ເຮັດໂຕນັ້ນມັນກໍບໍ່ຄັກແລ້ວອະ. ໂຕນັ້ນມັນກໍສີ່ ສາມໂຕແລ້ວນະ. ເປັນໂຕໂຊຫັ້ນນະພີ່ນ້ອງ. ເພິ່ນເອີ້ນວ່າຫຍັງເກາະ ໄມ້ລະແນງ ໄມ້ແປ້ນລົມເພິ່ນນັ້ນບໍ່? ໄມ້ລະແນງ ໄມ້ລະແນງເນາະ. ແມ່ນ. ທີ່ວ່າແນບຢູ່ອັນຂ້າງໜ້ານີ້ພີ່ນ້ອງເອີຍ. ກ່ອນຄືບໍ່ມີກັນ. ຮະ? ແຕ່ກ່ອນຄືບໍ່ມີກັນ. ໃຫ້ອອກແບບໄປນຳເລື້ອຍໆນີ້ແຫຼະ ແນວມັນງາມເນາະ ເຮັດໄດ້ຊະ. ກໍເປັນຊົງເຮືອນປູນ ມັນຈະເປັນເຫຼັກເຂົາເຮັດ. ເຂົາເອົາເຫຼັກເຮັດເອົາ ແບບເຊື່ອມເຫຼັກເປັນນັ້ນ ເປັນໜັງ. ອັນນີ້ເຮົາເຮືອນໄມ້ ເຮົາກໍອັນນ່າ ເອົາອັນນີ້ເອົາ ເປັນເຊລາປາດເອົາ. ແມ່ນ ເປັນເຊລາປາດເອົາແຫຼະ. ໂດຍ ແນວນັ້ນແຫຼະ ສ່ວນຫຼາຍກໍໄດ້ເນາະ. ແຕ່ ຕ່ຄັນຊິເອົາໄມ້ລະແນງມັນມາໃສ່ກໍມີໄດ້ບໍ່ຕູ ເປັນໄມ້ລະແນງເລີຍກໍມີ ຂອງເຂົາເລີຍແມ່ນບໍ່? ໂດຍ ໄມ້ເຊື້ອລາຄືກັນ ແຕ່ວ່າເຂົາເຮັດສ່ຳ 3 ນິ້ວ ກໍມີເປັນ ເຫັນຢູ່ ແຕ່ກໍຢ່າແຫຼະ ເຮົາປາດໄດ້ເຂົາກໍປາດເອົາ ຖ້າເຮົາເຮັດຕົວນັ້ນກໍຊິລາຄາໜຶ່ງແນ່ເນາະ ແພງກວ່າ ຊິແພງກວ່າເດ້ ອັນຕົວນັ້ນນັ້ນນະ. ເອົາ ດຽວບ່າວຕູນຊິອອກໄປສັ່ງໄມ້ຕົວນີ້ໄວ້ລໍຖ້າທາງອ້າຍລາວເນາະ ເພື່ອເພິ່ນພາມາແລ້ວ ເພື່ອມັນຈັ່ງຊິບໍ່ເສຍເວລາ ມີແຕ່ວ່າໃນສ່ວນໃດເຮົາຈວດໄດ້ ເຮົາກໍຈວດໄປກ່ອນເນາະ. ກໍຖືວ່າທາງອ້າຍຊ່າງເຮົາກໍແມ່ນພະຍາຍາມແບບວ່າຈັດສັນໃຫ້ມັນແລ້ວສ່ວນໃດສ່ວນໜຶ່ງກ່ອນຫັ້ນນະ. ມີແຕ່ວ່າຄ່ຳຫຼັງຄາ ຄ່ຳມັນແລ້ວ ແລ້ວກໍຄ່ຳອ້າຍຕ້ອງການຕົວນີ້ກ່ອນ ກໍແມ່ນເຮົາຊິສັ່ງຕົວນີ້ມາໃຫ້ກ່ອນ ເພື່ອວ່າໄດ້ມຸງຫັ້ນນະ ພໍດີລະ. ອັນປະເພີນວ່າຜ້າໄມ້ເພິ່ນນີ້ກໍບໍ່ຮູ້ວ່າເພິ່ນຊິວ່າງບໍ່ ຫຼືວ່າຕອນໃດ ສອງສາມມື້ກໍໄດ້ເນາະ. ຖ້າວ່າວ່າງນີ້ວ່າບໍ່ເກີນມື້ສອງມື້ ແລ້ວກໍໄດ້ແຫຼະພີ່ນ້ອງ ໄວຢູ່ ຢ້ານວ່າເພິ່ນຄາກ່ຽວເຂົ້າກ່ຽວນ້ຳຫັ້ນນະ. ແມ່ນເນາະ ຊ່ວງທີ່ເຮົາຄຶ້ມຝົນຄ່ອຍເຂົ້າກ່ຽວ. ແມ່ນ ຢ້ານຕົວນັ້ນນີ້ ກໍຊິວ່ານັ້ນນະ. ເອົາ ມີແຕ່ວ່າຈັດສັນເບິ່ງໄດ້ເດີ ຖ້າວ່າແລ້ວວາງຕົງວາງຫຍັງແລ້ວຮຽບຮ້ອຍ ແລ້ວກໍຖ້າອ້າຍຕ້ອງການສັງກະສີກ່ອນ ກໍແມ່ນບອກເຮົາເນາະ ຊິໄດ້ສັ່ງຕົວນັ້ນມາໃຫ້. ຕອນແລງເລື່ອງສັງກະສີ ເລື່ອງສັງກະສີນີ້ ໂຄງມັນແລ້ວຈັ່ງແທກໄດ້. ມີແຕ່ວ່າໃຫ້ ປະມານຮອບເຊົ້າກໍບໍ່ແນ່ຄືກັນ ອາດຊິຊ້ຳເຊົ້າ ຊ້ຳເຊົ້າອີກຄືເກົ່າ ເວີຍເນາະ. ເອົາ ເຮືອນຫຼັງນັ້ນກໍມີແຕ່ເອົາຮອບເຊົ້າ ເຊົ້າ ຊັ້ນຊິໄດ້ສາຍາຊ້ຳເຊົ້າເນາະ. ແມ່ນ FC ເພິ່ນຕັ້ງໃຫ້ອ້າຍອາດ ສາຍາຊ້ຳເຊົ້າ ຫຍັງອັນນີ້ ຕື່ນເບິດ ເວົ້າຊ້ຳເຊົ້າແລ້ວກໍຊິຕອດກັນດີນີ້ ໂອ້ຍ ດີ ບໍ່ແມ່ນຕໍ່ແມ່ນແຕນ ຕົກອົກຕົກໃຈເບິດ. ເອົາ ມີແຕ່ຕາມນັ້ນໄດ້ເດີ. ໂອເຄ ໂອເຄ ແລ້ວສ່ວນໃດລະບອກເຮົາ. ບ່າວຕູນຊິອອກໄປສັ່ງໄມ້ກ່ອນພີ່ນ້ອງເນາະ ມັນຍັງຂາດຢູ່ ເພາະວ່າຄຳນວນໄປຊ່ວງນັ້ນຄ່າວໆ ກໍວ່າມັນຊິນັ້ນແຫຼະ ແຕ່ວ່າມັນ ຄືວ່າເຮົາກໍປະຢັດງົບນຳຫັ້ນນະ ບ່າວຕູນ. ແມ່ນ ແມ່ນ ງົບນຳ ເຫັນບ່າວຕູນວ່າງົບກໍບໍ່ຄ່ອຍປານໃດ. ງົບມີຈຳກັດຫັ້ນແຫຼະອ້າຍ ຄືເວົ້າຫັ້ນແຫຼະ ກໍເລີຍວ່າ ເຮົາບໍ່ຢາກສັ່ງໃຫ້ມັນເຫຼືອໃຫ້ມັນໄວ້ຫັ້ນນະ ທະຍອຍສັ່ງເອົາ. ໂດຍ ເພາະວ່າງົບເຮົາມັນກະ ແລ້ວເຮົາກໍບໍ່ເກັ່ງແດ່ ແລະ ໃນອີກຢ່າງໜຶ່ງກໍເລື່ອງການຄິດໄລ່ແດ່ຫັ້ນແຫຼະ. ບວກກັນເຂົ້າໄປຫັ້ນແຫຼະ ກໍເລີຍວ່າເອົາໃຫ້ມັນ ບໍ່ໃຫ້ມັນສິ້ນເປືອງ ແລ້ວກໍເຮົາກໍບໍ່ເກັ່ງທາງດ້ານຄິດໄລ່ແດ່ ກໍຄ່ອຍໆເຮັດໄປ. ໂດຍ ໂດຍ ກໍດີແລ້ວລະເນາະ ຖ້າຫາກວ່າເຮົາໄລ່ເພື່ອຫຼາຍນີ້ ມັນພັດມັນຊິເສຍຫາຍຫຼາຍຫັ້ນນະ ບໍ່ແມ່ນຫຍັງດອກ ບໍ່ ຄືໄມ້ເຊື້ອລາອັນເຮືອນນ້ອງພັນເຫຼືອຫ້າມັດທີແລກ ສຸດທ້າຍມາເຫຼືອສອງແຜ່ນເຄິ່ງເດ້ ບ່າວຕູນ. ບໍ່ ຈັບໃສ່ຫັ້ນໃສ່ນີ້ມາເຫຼືອສອງແຜ່ນເຄິ່ງ. ເອົາ ແລ້ວມາເຫຼືອຫ້າມັດ ບັດເຮັດໄປເຮັດມາເຫຼືອສອງແຜ່ນເຄິ່ງແນ່. ສູດຊ້າຍສູດຂວາຕິ. ໂດຍ ເນາະ ບໍ່ຕິແຫຼະ. ເອົາ ກໍຖືວ່າເຮືອນນ້ອງພັນເປັນຫຼັງແລກບໍ່ ທີ່ໄດ້ເຮັດເຕັມລະບົບ? ແມ່ນ. ແລ້ວກໍມາເຮືອນແມ່ຕູ້ນີ້ ມາຫຼັງນີ້ອີກ ບາດນີ້ເປັນຫຼັງທີສາມແລ້ວ ອ້າຍລາວໄດ້ເຮັດເຮືອນໄມ້ນີ້ເຕັມລະບົບ ກໍມີແຕ່ວ່າໃຫ້ແລ້ວໄປທີລະຂັ້ນຕອນກ່ອນເນາະ. ເອົາເທິງນັ້ນກ່ອນເນາະ. ເອົາດ້ານເທິງກ່ອນ. ແລ້ວເທິງມັນກໍສະບາຍເນາະ ມັນບໍ່ແດດ ແຕ່ຝົນກໍບໍ່ຢ້ານແລ້ວ. ເຮົາສາມາດເຮັດຂ້າງລ່າງໄດ້ເນາະ. ເຄື່ອງມືເຮົາກໍບໍ່ຕ້ອງຮຸບຕ້ອງຫອບ. ແມ່ນ ແມ່ນ. ມື້ອື່ນຕອນແລງຢ່າງຊ້າ. ໂອເຄ. ເລື່ອງຫຼັງຄາສັງກະສີ. ໂອ້ ຄັກແນ່ເດພີ່ນ້ອງເອີຍ. ຄັນວ່າອັນນັ້ນກໍຊ້ຳເຊົ້າ. ບ່າວຕູນ ເອົາ ເຮົາກໍຊິຈວດໃຫ້ຄືກັນລະ ແຂ່ງເວລາຢູ່ເດ້ພີ່ນ້ອງ. ບໍ່ ໄລ່ສ່ວນໃດຈັບສ່ວນນັ້ນ ບ່າວຕູນກໍຈັດໃຫ້ຕາມຄຳຂໍຫັ້ນແຫຼະ. ຫຼັງຄົງຫຼັງຄາມາກ່ອນກໍໄດ້ຄືກັນເນາະ. ໄປ ລະດັບແລກດຽວອອກໄປສັ່ງໄມ້ກ່ອນເດີ. ເຮົາກໍຊິໄດ້ອອກໄປເອົາຄຳຕອບຈາກເພິ່ນກ່ອນວ່າເພິ່ນແລ້ວແລ້ວບໍ່ ກ່ຽວເຂົ້າກ່ຽວນ້ຳ ພໍມີເວລາຫາໃຫ້ຢູ່ບໍ່ ຫຼືວ່າຈັ່ງໃດເນາະ. ຊິໄດ້ຈັດແຈງມາໃຫ້ ໃຫ້ມັນທ່ວງມັນທັນເນາະ. ໄປພີ່ນ້ອງເອີຍ ດຽວບ່າວຕູນຊິອອກໄປສັ່ງໄມ້ສັ່ງຕອກພຸ້ນແຫຼະເນາະ. ມາຕໍ່ກັນບາດນີ້ພີ່ນ້ອງ. ທາງບ່າວຕູນກໍຊິມາຖາມຜູ້ເພິ່ນຮັບຈ້າງຜ່າໄມ້ກ່ອນ. ຈັກຢູ່ໃສເດບາດນີ້ ຄືຈັ່ງວ່າປິດປະຕູຕະໝ່ອມຢູ່. ຖາມບັກຫຼ້ານ້ອຍເພິ່ນວ່າຢູ່ໂຮງສີພຸ້ນວ່າຊັ້ນ. ເບິ່ງ ບ່າວຕູນຊິຍ່າງໄປຖາມເພິ່ນກ່ອນ. ໂອ້ ຄັກແນ່ນີ້ເຮືອນລາວນີ້ ຢູ່ຮົ່ມກົກບັກຂາມ ເທິງກົກບັກຂາມພຸ້ນ. ບັກຂາມຫວານຊ້ຳບໍ່ຈັກນີ້. ໂອ້ ຢາກກິນສົ້ມນີ້ແມ່ນບໍ່ຍາກນະ ຢາກກິນບັກຂາມສຸກແມ່ນບໍ່ຍາກນີ້. ໃບ້ຂຶ້ນເອົານີ້ແມ່ນໂອເຄເລີຍ. ສີເຂົ້ານຳບໍ່ເນາະ ຫຼືວ່າຈັ່ງໃດ? ໄດ້ຍິນຢູ່ບໍ່? ເບິ່ງບ່າວຕູນເຊີນເບິ່ງ. ຕຸ້ຍເອີຍ ສີເຂົ້າເນາະ. ອັນວ່າພໍດີວ່າເຮົາຊິວ່າຊິມາສັ່ງໄມ້ນຳຫັ້ນນາ. ຮະ? ເຮົາວ່າຊິມາສັ່ງໄມ້ນຳ. ໂອ້ ໄດ້ ໄດ້. ເພິ່ນຢູ່ຢູ່ບໍ່? ເພິ່ນໄປສົ່ງໄມ້ອັນນັ້ນ. ໄປສົ່ງໄມ້? ສົ່ງໄມ້ບົກ. ຢູ່ໃສຫັ້ນນະ? ບ້ານແກ້ງນີ້. ອອກໄປແຕ່ດົນແລ້ວ. ເອີ ເພິ່ນຊິມາຈັກໂມງ? ເຮົາໂທເບີເພິ່ນຄືບໍ່ຕິດຊັ້ນດອກ. ຕິດບໍ່? ແມ່ນ. ໂອ້ ລອງໂທເບິ່ງດູ ທາງຕູ້ພໍ່ໂທຖາມເບິ່ງດູຫາ. ອັນໄມ້ຫຍັງແດ່ ເຈົ້າຈົດລາຍການແລ້ວ ມາແລງຂ້ອຍບອກລາວ. ເພິ່ນຊິເຂົ້າມາຊ່ວງແລງບໍ່? ເອີ. ໄຄຢູ່ຊະ. ໄມ້ກະ ເຮົາກະຈົດເອົາໄວ້ແລ້ວລາຍການນະ ແຕ່ວ່າດຽວເຮົາຊິເອົາໃຫ້ເພິ່ນຈົດໄປໃຫ້ຕ່າງຫາກ. ເບີອັນລູກໆ ອັນເຈົ້າມີແລ້ວ. ເບີນະເຮົາ ເພິ່ນເອົາໃຫ້ເຮົາອີກເບີໜຶ່ງແຫຼະ ເຮົາໂທໄປນະມັນບໍ່ຕິດ. ມາແລງໃຫ້ເພິ່ນໂທຫາ. ໂດຍ ເພາະວ່າອັນນັ້ນຢູ່ ຖາມເພິ່ນຢູ່ ມັນໂທບໍ່ຕິດຫັ້ນນະ. ໂອ້ ກໍເລີຍວ່າແວະເຂົ້າມານີ້. ນີ້ໆ ຈົດໄວ້ນີ້ກໍໄດ້. ມາ ມາ ລາວສີເຂົ້ານຳແດ່ພີ່ນ້ອງ. ຄັກກະດີຊະເນາະ. ເດ້ ຈົດເບີລູກໄວ້ນີ້ກໍໄດ້ນີ້. ມີແຕ່ວ່າຈົດລົດຕູ້ ດຽວເຮົາຊິບອກເບີເຮົານະ. ໃສ່ໜ້າເສົາໂລດ 930. 930 ໄດ້ແລ້ວບໍ່? ໄດ້ແລ້ວ. 20860. 20 ແລ້ວກໍ 60 ບໍ່? 930 20860 8 6 0 ຄົບຫຼັກເກົ້າ. ໄດ້ແລ້ວ. ມີແຕ່ວ່າເພິ່ນມາ ຖ້າວ່ານັ້ນແຫຼະໃຫ້ໂທຫາເຮົາເດີ. ດຽວເຮົາຊິໄດ້ແລ່ນເຂົ້າມາໃໝ່. ສີເຂົ້າບໍ່? ເຄ ຂອບໃຈເດີຕູ້ເດີ ຂອບໃຈຫຼາຍໆ. ໄປສົ່ງໄມ້ວ່າຊັ້ນ ໄມ້ຂາຍນະພີ່ນ້ອງ ຕັດໄມ້ບົກ ສົ່ງຂາຍ. ບໍ່ຮູ້ວ່າຫຼາໜຶ່ງເທົ່າໃດ ຄິວໜຶ່ງເທົ່າໃດລະ ຫາກຊິແພງເຕີບຢູ່ເນາະ. ບໍ່ພໍ້ເພິ່ນຊ້ຳ ແຕ່ວ່າບ່າວຕູນຊິອັນນັ້ນກ່ອນພີ່ນ້ອງເອີຍ ອອກໄປຂ້າງນອກກ່ອນ ດຽວກັບມາ ຖ້າວ່າບໍ່ພໍ້ເພິ່ນໃຫ້ເພິ່ນໂທຫາ. ບ່າວຕູນໂທໄປແລ້ວເບີທີ່ເພິ່ນໃຫ້ ແຕ່ວ່າມັນໂທບໍ່ຕິດເນາະ. ໂທບໍ່ຕິດ ວ່າໄປສົ່ງໄມ້ວ່າຊັ້ນ ຢ້ານມີສັນຍານແຫຼະ. ນີ້ກໍຢູ່ບ້ານເທີມນ້ອຍພີ່ນ້ອງ. ນີ້ແຫຼະ ທາງບ່າວຕູນໄດ້ມາສັ່ງໄມ້ໂຕລອບກ່ອນນະ ກໍແມ່ນຢູ່ເຮືອນທາງພໍ່ຕູ້ລາວນີ້ແຫຼະເນາະ ລູກຊາຍລາວວ່າຊັ້ນຊະ. ຢູ່ນີ້ ໂອ້ ແທັກເຕີລາວນີ້ໃຊ້ງານຢູ່ບໍ່ເນາະ? ໃຊ້ງານໄດ້ນີ້ ໄປຫຼຸດນາອັນນ້ອງກຶນີ້ຄັກແທ້ເດ້ນີ້. ໄປພີ່ນ້ອງ ທາງບ່າວຕູນກໍຊິໄດ້ອັນນັ້ນກ່ອນ ບາດນີ້ຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ພໍດີວ່າມີແຕ່ຖ້າໂທໃຫ້ເພິ່ນໂທມາຫາທາງບ່າວຕູນ ຖ້າວ່າເພິ່ນເຂົ້າມາກ່ອນກໍໄດ້. ດຽວບ່າວຕູນເຂົ້າມາແລ້ວກໍຊິໄດ້ເອົາລາຍການໄມ້ໃຫ້ເນາະ ເພາະວ່າກໍຍັງຂາດຫຼາຍຢູ່ພີ່ນ້ອງ. ເອົາ ກໍຖືວ່າໃນລະຫວ່າງລໍໃຫ້ເພິ່ນຫາໄມ້ຫາຕອກມາໄວ້ໃຫ້ ທາງບ່າວຕູນກໍຊິໄດ້ດຳເນີນການໂຕອື່ນຕໍ່ເນາະ. ຖ້າວ່າຕ້ອງການແຜ່ນອາລູຊິງບໍ່ ຫຼືວ່າຫຍັງ ບ່າວຕູນຊິຈັດແຈງມາໄວ້ໃຫ້ໂຕນັ້ນ ມັນຈັ່ງບໍ່ໄດ້ຖ້າກັນນະພີ່ນ້ອງເອີຍ. ຖ້າວ່າເພິ່ນຫາ ເພິ່ນບໍ່ຄາກ່ຽວເຂົ້າກ່ຽວນ້ຳນີ້ ກໍບໍ່ເກີນມື້ສອງມື້ ກໍຊິໄດ້ແຫຼະເນາະ ເລື່ອງໄມ້ເລື່ອງຕອກ ຖືວ່າຈວດຢູ່. ບ່າວຕູນກໍກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງ FC ເນາະ ແລະ ຜູ້ໃຫຍ່ໃຈດີທີ່ຄອຍສະໜັບສະໜູນ ແລະ ເບິ່ງຄລິບໃຫ້ໂດຍບໍ່ຂາດໂຄສະນາ. ສິ່ງທີ່ສຳຄັນສຳລັບຄລິບນີ້ ບ່າວຕູນລ່ຳລາແລ້ວ ໄວ້ເຈີກັນຄລິບໜ້າເດີພີ່ນ້ອງເດີ. ເປັນຈັ່ງໃດ ແລ້ວກະລໍລຸ້ນລໍຊົມເບິ່ງນຳກັນເນາະ. ເຮົາກະຍັງຂາດຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ ເຮືອນແມ່ຕູ້ອາຍຸ 6 ປີ ກະຄືທາງບ່າວຕູນເວົ້າຫັ້ນແຫຼະ. ຖ້າຫາກວ່າພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີທ່ານໃດ ຢາກສົມທົບຢາກຊ່ອຍທາງແມ່ຕູ້ອາຍຸ 6 ປີ ກະສາມາດຕິດຕໍ່ມາໄດ້. ທາງບ່າວຕູນກະຍິນດີເປັນສະພານບຸນໃຫ້ເດີ ຫຼືວ່າໃນທີມງານເຮົານີ້ເນາະ ຢາກໃຫ້ຊ່ອຍໄປເປັນສະພານບຸນໃຫ້ກະໄດ້ເບິດພີ່ນ້ອງເອີຍ. ອະນຸໂມທະນາບຸນນຳກັນ ທາງບ່າວຕູນກະໄດ້ຍິນດີເດີພີ່ນ້ອງເດີ. ເອົາ ຢູ່ດີມີແຮງພີ່ນ້ອງ ສຳບາຍດີເດີ.